ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງນິທານ 1412. ມື້ນີ້ພານິດຈະມີເລື່ອງເລົ່າຕຳນານພະຍານາກທີ່ບ້ານໂດນ ເມືອງປາກງື່ມ ແຂວງນະຄອນຫຼວງ ມາເລົ່າໃຫ້ທຸກຄົນໄດ້ຟັງ. ກ່ອນທີ່ຈະໄປຮັບຊົມຮັບຟັງນັ້ນ, ພານິດຂໍຝາກໃຫ້ທຸກຄົນຊ່ວຍກົດໄລ, ກົດແຊ, ກົດຕິດຕາມໃຫ້ກັບພານິດແດ່ເດີ້. ເລື່ອງລາວຂອງພະຍານາກເປັນເລື່ອງลี้ລັບໜ້າເຫຼືອເຊື່ອທີ່ຕິດພັນມາກັບວິຖີຊີວິດຂອງຊາວລາວ ແລະ ຊາວໄທມາຕັ້ງແຕ່ດົນນານ, ໂດຍສະເພາະຊາວເມືອງທີ່ອາໄສຢູ່ແຄມຝັ່ງແມ່ນ້ຳຂອງ, ສ່ວນໃຫຍ່ຕ່າງກໍນັບຖື ແລະ ບູຊາພະຍານາກທັງສິ້ນ. ໃນຕຳລາຫຼາຍເຫຼັ້ມໄດ້ລະບຸໄວ້ວ່າ ພະຍານາກນັ້ນເປັນສັດວິເສດທີ່ມີລິດພານຸພາບຫຼາຍ ແລະ ຍັງຈຳແລງກາຍເປັນຫຍັງໄດ້ຕາມໃຈນຶກ. ພົບພູມຂອງພະຍານາກນັ້ນ ເຊື່ອວ່າຢູ່ໃນອີກມິຕິໜຶ່ງທີ່ຊ້ອນທັບກັບໂລກມະນຸດນັ້ນເອງ ແລະ ຜູ້ທີ່ຈະເບິ່ງເຫັນພົບພູມຂອງພະຍານາກນັ້ນໄດ້ ຈະຕ້ອງເປັນຜູ້ທີ່ມີຄວາມຜູກພັນ ແລະ ກ່ຽວຂ້ອງກັບພະຍານາກ ຫຼື ເປັນຜູ້ທີ່ເຫຼົ່າພະຍານາກຕ້ອງການຈະໃຫ້ເຫັນພຽງເທົ່ານັ້ນ. ໃນອະດີດເຄີຍມີເລື່ອງເລົ່າຂອງຍິງສາວຄົນໜຶ່ງທີ່ເມືອງປາກງື່ມ ແຂວງນະຄອນຫຼວງວຽງຈັນຂອງປະເທດລາວເຮົານີ້ແຫຼະ ໄດ້ກ່າວໄວ້ວ່າ ພະຍານາກໄດ້ພາສາວຄົນນັ້ນໄປທ່ອງທ່ຽວທີ່ເມືອງບາດານ ແລະ ຫຼັງຈາກນັ້ນນາງກໍໄດ້ກັບມາບໍ່ພໍເທົ່າໃດມື້ ກໍໄດ້ເສຍຊີວິດລົງ. ໃນຕອນນັ້ນ ເລື່ອງລາວນີ້ຕ່າງເປັນທີ່ກ່າວຂານຂອງຊາວບ້ານຫຼາຍແຫ່ງ, ນັ້ນຄືບໍລິເວນບ້ານໂດນ ເມືອງປາກງື່ມ ເຊິ່ງຢູ່ກົງກັນຂ້າມກັບອຳເພີໂພນພິໄສ ຈັງຫວັດໜອງຄາຍ, ເປັນໝູ່ບ້ານອີກໝູ່ບ້ານໜຶ່ງທີ່ຕັ້ງຢູ່ແຄມລິມແມ່ນ້ຳຂອງ. ໃນລະດູແລ້ງຂອງທຸກໆປີ ເມື່ອນ້ຳລົດລະດັບລົງ ຈະມີຫາດຊາຍປາກົດຂຶ້ນກາງແມ່ນ້ຳ ແລະ ບໍລິເວນລອບໆຫາດຊາຍກໍຍັງມີນ້ຳຜຸດທີ່ມີນ້ຳອອກມາຈາກພື້ນດິນຈົນເກີດເປັນແອ່ງນ້ຳ, ເຊິ່ງຊາວບ້ານເຮົາຈະເອີ້ນວ່ານ້ຳອອກບໍ່ ໄວ້ໃຫ້ຊາວບ້ານໄດ້ນຳໃຊ້ກິນດື່ມໃຊ້ສອຍໃນຊີວິດປະຈຳວັນ. ມີຢູ່ມື້ໜຶ່ງ ອາກາດໃນຕອນທ່ຽງ ອາກາດຮ້ອນອົບເອົ້າຫຼາຍ, ໄດ້ມີຍິງສາວຄົນໜຶ່ງທີ່ບ້ານໂດນໄດ້ລົງໄປຕັກນ້ຳທີ່ບໍ່ນ້ຳເພື່ອເອົາໄປໄວ້ດື່ມກິນ, ໂດຍສາວຄົນນັ້ນໄດ້ຫາບຖັງນ້ຳລົງມາທີ່ຫາດຊາຍ, ເພາະບໍລິເວນນັ້ນພໍມີນ້ຳທີ່ສະອາດພໍທີ່ຈະກິນດື່ມໄດ້. ແລະ ພໍເວລາຈົນຄ່ຳ ຍິງສາວຄົນນັ້ນກໍຍັງບໍ່ກັບຄືນເມືອເຮືອນເທື່ອ, ຈຶ່ງເຮັດໃຫ້ພໍ່ແມ່ຢູ່ທາງບ້ານເກີດຄວາມວິຕົກກັງວົນໃຈເປັນຢ່າງແຮງ. ພໍ່ແມ່ ແລະ ຊາວບ້ານຕ່າງກໍພາກັນຊ່ວຍກັນຊອກຫາຍິງສາວຄົນນັ້ນ. ເມື່ອລົງມາທີ່ຫາດຊາຍນັ້ນກໍເຫັນວ່າມີແຕ່ຄຸນ້ຳສອງຖັງວາງໄວ້ຢູ່ຂອບບໍ່, ແຕ່ບໍ່ພົບເຫັນຍິງສາວແຕ່ຢ່າງໃດ. ພໍ່ແມ່ ແລະ ຊາວບ້ານຈຶ່ງຊ່ວຍພາກັນຍ່າງເລາະຕາມຊອກຫາຍິງສາວຄົນນັ້ນ ຕາມແຄມແມ່ນ້ຳຂອງ ແລະ ຈົນທົ່ວໝູ່ບ້ານ, ແຕ່ກໍບໍ່ເຫັນຍິງສາວຄົນນັ້ນ. ເວລາຜ່ານໄປເຖິງເຈັດມື້ ເມື່ອຊອກຫາບໍ່ເຫັນ ແລະ ກໍບໍ່ມີວີ່ແວວວ່າຍິງສາວຄົນນັ້ນຈະກັບມາ, ພໍ່ແມ່ ແລະ ຍາດພີ່ນ້ອງຕ່າງກໍພາກັນຄິດວ່າ ຍິງສາວຄົນນັ້ນໄດ້ຈົມນ້ຳເສຍຊີວິດໄປແລ້ວ. ທາງຄອບຄົວຈຶ່ງໄດ້ພາກັນຈັດງານເຮັດບຸນອຸທິດສ່ວນກຸສົນໃຫ້ຕາມປະເພນີ. ເມື່ອສຳເລັດການຈັດງານໃນຕອນຫົວຄ່ຳ ກໍໄດ້ມີໝໍລຳມາສົມໂພດຕາມສະບັບແບບບູຮານ. ເວລາຜ່ານໄປປະມານທ່ຽງຄືນ, ໃນຂະນະທີ່ຊາວບ້ານກຳລັງນັ່ງຟັງໝໍລຳຢ່າງມີຄວາມສະໜຸກສະໜານກັນຢູ່ນັ້ນ, ກໍປາກົດຍິງສາວຄົນໜຶ່ງເປັນເງົາຕະຄຸ້ມຕະຄຸ້ມ ກຳລັງຍ່າງຕົງມາທີ່ກຸ່ມຊາວບ້ານ. ເນື່ອງຈາກຊາວບ້ານຄິດວ່າຖືກຜີຫຼອກ, ທຸກຄົນທີ່ເຫັນຕ່າງກໍພາກັນແຕກຕື່ນແລ່ນໜີກັນຢ່າງກະເຈີດກະເຈີງ ແລະ ຍິງສາວຄົນນັ້ນກໍເປັນຍິງສາວທີ່ຫາຍໂຕໄປໃນກ່ອນໜ້ານີ້ນັ້ນເອງ. ຍິງສາວຄົນນັ້ນໄດ້ຍ່າງຕົງເຂົ້າມາຫາພໍ່ແມ່ ແລະ ຍາດພີ່ນ້ອງດ້ວຍຄວາມອິດເມື່ອຍລ້າ, ແຕ່ໄດ້ແຕ່ບອກວ່າຄໍແຫ້ງ ແລະ ຫິວນ້ຳແຮງ. ເມື່ອພໍ່ແມ່ຕັ້ງສະຕິໄດ້ ກໍໄດ້ນຳເອົານ້ຳມາໃຫ້ຍິງສາວຄົນນັ້ນດື່ມ ແລ້ວນາງກໍໄດ້ດື່ມນ້ຳເຂົ້າໄປດ້ວຍປະລິມານຫຼາຍຈົນຜິດສັງເກດ, ແຕ່ພໍ່ແມ່ກໍບໍ່ໄດ້ເວົ້າອີ່ຫຍັງໃຫ້ ເພາະຄິດວ່າລູກສາວຄົງຈະຫິວແຮງ ເພາະບໍ່ໄດ້ກິນຫຍັງມາຕັ້ງຫຼາຍມື້ແລ້ວ. ຈາກນັ້ນນາງກໍໄດ້ບອກກັບພໍ່ແມ່ ແລະ ຍາດພີ່ນ້ອງວ່າ ທີ່ລູກຫາຍໂຕໄປ ເພາະມີຄົນມາພາລູກໄປທ່ຽວທີ່ເມືອງບາດານ. ເມື່ອຊາວບ້ານໄດ້ຍິນແນວນັ້ນ ຕ່າງກໍພາກັນເຂົ້າມານັ່ງລ້ອມວົງ ເພື່ອນັ່ງຟັງເລື່ອງລາວຂອງນາງດ້ວຍຄວາມສົງໄສ ແລະ ນາງກໍໄດ້ເລົ່າຍ້ອນເຫດການໃຫ້ຟັງວ່າ ມື້ນັ້ນອາກາດຮ້ອນແຮງ, ນ້ຳດື່ມກໍໝົດໂອ່ງແລ້ວ, ຕົນເອງຈະຫານ້ຳດື່ມກໍບໍ່ມີ, ຈຶ່ງໄດ້ຫາບເອົາຄຸລົງໄປຕັກນ້ຳຢູ່ທີ່ລິມຊາຍຝັ່ງໃນແມ່ນ້ຳຂອງ. ເມື່ອລົງໄປຮອດກຳລັງຈະກົ້ມຕັກນ້ຳ ກໍບັງເອີນເບິ່ງໄປເຫັນໝູໂຕໜຶ່ງເບິ່ງມາທີ່ຕົນເອງພໍດີ. ຕົນເອງກໍຮູ້ສຶກເໝືອນກັບວ່າກຳລັງຕົກຢູ່ໃນພະວັງ. ໝູຕົວນັ້ນພະຍາຍາມຍົກຂາເອີ້ນໃຫ້ຕົນເອງໄປຫາ. ເມື່ອຕົນເອງຍ່າງເຂົ້າໄປ ກໍມີສຽງກະຊິບຂ້າງຫູວ່າ ຫຼັບຕາລົງແມ, ດຽວຈະພາໄປທ່ຽວເມືອງບາດານ. ຕົນເອງຈຶ່ງຫຼັບຕາລົງຕາມທີ່ໝູຕົວນັ້ນບອກ. ພໍເມື່ອຕົນເອງຫຼັບຕາລົງໄດ້ບຶດໜຶ່ງ, ໝູຕົວນັ້ນກໍບອກໃຫ້ມືນຕາໄດ້ແລ້ວ. ເມື່ອມືນຕາຂຶ້ນ ປາກົດວ່າຕົນເອງໄດ້ມາຢູ່ອີກບ່ອນໜຶ່ງ ເຊິ່ງມີລັກສະນະຄ້າຍກັບໝູ່ບ້ານເມືອງທົ່ວໄປ, ມີບ້ານເຮືອນສວຍງາມລຽນລາຍກັນຢູ່, ແຕ່ຈະມີສິ່ງໜຶ່ງທີ່ແປກໄປນັ້ນຄື ທຸກຄົນຢູ່ບ່ອນນັ້ນຈະນຸ່ງຜ້າສີແດງ ແລະ ມີຜ້າພັນຫົວເປັນສີແດງຄືກັບທຸກຄົນ, ໂດຍດ້ານໜ້າຈະປ່ອຍໃຫ້ຜ້າແດງຫ້ອຍລົງເໝືອນກັບຫົວງູ. ບຶດໜຶ່ງ ໝູຕົວນັ້ນກໍປ່ຽນຮ່າງເປັນຄົນ ແລະ ບອກໃຫ້ຕົນເອງຍ່າງຕາມໄປ. ເມື່ອຍ່າງໄປພົບຊາວບ້ານ, ທຸກຄົນກໍຖາມວ່າ ນຳມະນຸດລົງມາເຮັດຫຍັງ? ມັນຜິດກົດໃດ? ຊາຍຄົນນັ້ນກໍຕອບວ່າ ພາມາທ່ຽວເບິ່ງເມືອງ, ຈັກໜ້ອຍກໍໃຫ້ກັບແລ້ວ. ຊາຍຄົນນັ້ນກໍໄດ້ພາຍິງສາວຍ່າງໄປເລື້ອຍໆ. ບັງເອີນຕົນໄດ້ແຫງນຂຶ້ນໄປເບິ່ງທີ່ທ້ອງຟ້າ, ປາກົດວ່າບໍ່ມີດວງອາທິດ ຫຼື ດວງຈັນເລີຍຈັກດວງ, ເຫັນແຕ່ສີນ້ຳຕານອ່ອນຂຸ້ນໆ ຄືກັບສີນ້ຳກຳລັງໄຫຼຢູ່. ຊາຍຄົນນັ້ນໄດ້ເລົ່າບອກວ່າ ບ່ອນນີ້ເປັນເມືອງບາດານ, ບ່ອນນີ້ເປັນເມືອງໜ້າດ້ານ, ສ່ວນເມືອງຫຼວງນັ້ນຍັງອີກຢູ່ໄກຈາກທີ່ນີ້. ບ່ອນນີ້ກໍມີບ້ານເມືອງເໝືອນກັບເມືອງມະນຸດນັ້ນແຫຼະ. ຊາຍຄົນນັ້ນຍັງໄດ້ບອກອີກວ່າ ຊ່ວງນີ້ຊາວບ້ານກຳລັງມີງານສົມໂພດ ຊຶ່ງຈະຕົງກັບງານອອກພັນສາຂອງເມືອງມະນຸດ ແລະ ຕະຫຼອດໄລຍະ 3 ເດືອນ ນັບແຕ່ເຂົ້າພັນສາຈົນເຖິງອອກພັນສາ, ຊາວເມືອງທີ່ນີ້ກໍຈະຖືສິນ ແລະ ປະຕິບັດທຳເພື່ອເປັນການບູຊາພະພຸດທະເຈົ້າເຊັ່ນດຽວກັນ. ຊາຍຄົນນັ້ນໄດ້ພາສາວຍ່າງຊົມບ້ານໄປເລື້ອຍໆ. ຕົນກໍເຫັນຊາວບ້ານກຳລັງກຽມຂອງຈັດງານອີ່ຫຍັງຈັກຢ່າງ ແລະ ທຸກຄົນທີ່ພົບເຫັນຕົນ ຕ່າງກໍເຕືອນຊາຍຄົນນັ້ນວ່າ ເອົາມະນຸດລົງມານຳ, ລະວັງລາວຈະອາຍຸສັ້ນເດີ້. ແລະ ຊາຍຄົນນັ້ນກໍບໍ່ໄດ້ເວົ້າຫຍັງຕໍ່. ຫຼັງຈາກຍ່າງຊົມເມືອງໄປຈົນທົ່ວ, ຊາຍຄົນນັ້ນກໍໄດ້ພາຕົນຂຶ້ນມາສົ່ງ ໂດຍການຍ່າງຍ້ອນກັບມາທາງເດີມ ແລະ ຕົນເອງພໍຮູ້ສຶກອີກເທື່ອໜຶ່ງ ກໍກັບມາຢືນຢູ່ທີ່ຊາຍຫາດບ່ອນເກົ່າອີກແລ້ວ. ຈາກນັ້ນ ຕົນກໍຮູ້ສຶກຄໍແຫ້ງ ແລະ ຫິວນ້ຳແຮງ ເໝືອນກັບວ່າບໍ່ໄດ້ກິນນ້ຳມາຫຼາຍມື້. ເມື່ອຕັ້ງສະຕິໄດ້, ນາງສາວຄົນນັ້ນກໍຟ້າວຍ່າງກັບບ້ານມາຫາພໍ່ແມ່ນີ້ເອງ. ເມື່ອພໍ່ແມ່ໄດ້ຟັງແນວນັ້ນ ກໍບອກວ່າລູກຫາຍໂຕໄປໄດ້ຈົນ 7 ມື້ 7 ຄືນ, ຈົນທຸກຄົນຕ່າງກໍພາກັນຄິດວ່າລູກໄດ້ຈົມນ້ຳເສຍຊີວິດໄປແລ້ວ, ກໍໄດ້ຈັດງານອຸທິດບຸນກຸສົນໃຫ້ລູກ. ພໍ່ແມ່ກໍໄດ້ແຕ່ປອບໃຈລູກສາວ ແລະ ໃນມື້ຕໍ່ມາໄດ້ມີການຈັດງານພາຂວັນບາສີສູ່ຂວັນໃຫ້ຕາມປະເພນີບູຮານ ຄື ຄືແຕ່ເກົ່າ. ແຕ່ຫຼັງຈາກນັ້ນບໍ່ດົນ, ຍິງສາວຄົນນັ້ນກໍເກີດມີອາການເຈັບປ່ວຍ ອອດໆແອດໆ. ພໍ່ແມ່ກໍໄດ້ພາໄປຮັກສາ ໄປໂຮງໝໍ, ຮັກສາແນວໃດກໍບໍ່ຫາຍຈັກເທື່ອ ແລະ ຕໍ່ມາອີກ 7 ມື້ ນາງກໍໄດ້ເສຍຊີວິດລົງໄປໃນທີ່ສຸດ. ເລື່ອງທີ່ເກີດຂຶ້ນກັບຍິງສາວຄົນນີ້ ໄດ້ເກີດຄວາມຢ້ານກົວໃຫ້ກັບຜູ້ຟັງຫຼາຍ. ບາງຄົນກໍໄດ້ບອກວ່າ ຊາຍທີ່ມາພາຍິງສາວໄປທ່ຽວເມືອງບາດານນັ້ນ ອາດເປັນພະຍານາກແປງກາຍມາ ເພື່ອຮັບເອົາຍິງສາວຄົນນັ້ນໄປຢູ່ນຳກໍເປັນໄດ້ ແລະ ເລື່ອງລາວນີ້ຕ່າງກໍເປັນເລື່ອງຈົດຈຳຂອງຊາວບ້ານໂດນເມືອງປາກງື່ມມາແຕ່ດົນນານແລ້ວ. ແລະ ນີ້ກໍເປັນເລື່ອງລາວຕຳນານພະຍານາກຂອງຊາວບ້ານໂດນທີ່ພານິດໄດ້ນຳມາຝາກທຸກຄົນໃນມື້ນີ້. ສຸດທ້າຍນີ້ ພານິດຂໍຝາກໃຫ້ທຸກຄົນຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ກັບພານິດແດ່ເດີ້. ສຳລັບຜູ້ໃດຢາກຟັງເລື່ອງຫຍັງ ສາມາດຄອມເມັນໄວ້ທີ່ໃຕ້ຄອມເມັນເລີຍ. ດຽວພານິດຈະເຂົ້າໄປຕອບທຸກຄົນເລີຍເດີ້. ຂໍຂອບໃຈ.